ສະບາຍດີ ເຈີກັນ EP 2 ໂຊກພາຊິມເດີ. ອາຫານຫຼວງພະບາງມື້ນີ້ເນາະ ເມນູມື້ນີ້ຈະເປັນຫຍັງ ໄປເບິ່ງນຳກັນເລີຍເນາະ ໄປກິນແລະຊິມພ້ອມກັນເລີຍເດີ. ເມນູທຳອິດເນາະມື້ນີ້ເນາະ ໂຕນີ້ຈະເປັນແບບວ່າຊີ້ນເດີ ຊີ້ນໝູ ຊີ້ນໝູແຊບໆເນາະ ໂຊໃຫ້ເບິ່ງກ່ອນ ໂຊໃຫ້ເບິ່ງກ່ອນ ແລ້ວຈັກໜ່ອຍຈະກິນພ້ອມກັນເລີຍເນາະ. ເມນູທີສອງແມ່ນໂຕນີ້ເນາະ ເມນູທີສອງແມ່ນເອາະປາແດກສະໄຕຫຼວງພະບາງເດີ. ສັງເກດເອາະປາແດກຫຼວງພະບາງເນາະ ເອາະປາແດກຫຼວງພະບາງນີ້ຈະບໍ່ມີແຕ່ປາແດກເດີພີ່ນ້ອງເດີ. ມັນຈະມີຫຼາຍຢ່າງປະສົມກັນເນາະ ປະເພດສະໝຸນໄພພີ່ນ້ອງ ສະໝຸນໄພບໍ ໄຂ່ບໍ ແລ້ວກະເປັນຊີ້ນໝູບໍເນາະ ຜັກບົ່ວ ຜັກຫອມ ແບບຄົບເຊັດຈັດເຕັມ. ແລະທີ່ຂາດບໍ່ໄດ້ເນາະ ຄູ່ສະໝຸນໄພນັ້ນກໍຄືນີ້ເລີຍ ນີ້ເປັນຜັກໄຮເດີພີ່ນ້ອງ ຜັກໄຮເຄີຍກິນບໍ່ພີ່ນ້ອງ? ຂົມໆເນາະ ແຊບ. ພໍລະຊີມພ້ອມ ໂຕນີ້ເປັນໝາກປີເດີ ໝາກປີດິບໆເນາະ. ນີ້ຈະເປັນຜັກໄຮລວກ ແລະໂຕນີ້ຈະເປັນຜັກຊີເນາະ ກັບກັນແຊບຫຼາຍ. ດຽວຈັກໜ່ອຍເຮົາຖ້າສິ່ງທີ່ຂາດບໍ່ໄດ້ທີ່ຈະກິນຮ່ວມກັນມື້ນີ້ເນາະ ແລ້ວຈຶ່ງກິນພ້ອມກັນເນາະ. ຕໍ່ມາເປັນເມນູນີ້ເນາະ ພິເສດສຸດໆເລີຍ ເຫັນບໍ່ ເຫັນບໍ່ ເຫັນບໍ່? ມິດຮັກນັກຊິມ ອາຫານຫຼວງພະບາງເດີ ແກງໜໍ່ໄມ້ ແມ່ຄ້າເນາະ ເຊື່ອວ່າຈະມີແບບແຕ່ເໜືອຮອດໃຕ້ເນາະ ມີທົ່ວປະເທດລາວ ແຕ່ເໜືອຮອດໃຕ້ ແຕ່ວ່າໂຕນີ້ເປັນຕົ້ນສະບັບຂອງຫຼວງພະບາງເດີ ລູກຄ້າ ບໍ່ໄດ້ໃສ່ຊີ້ນເດີ ບໍ່ໄດ້ໃສ່ຊີ້ນເນາະ ມີແຕ່ໜໍ່ ແລ້ວກະສ່ວນປະກອບຕ່າງໆ ແບບຈັດເຕັມເດີ ນີ້ເດີ ຈັດເຕັມ ຢານາງເນາະ. ສະບາຍດີ ແລະສິ່ງທີ່ເຮົາຂາດບໍ່ໄດ້ກໍຄືນີ້ເລີຍເນາະ ເຂົ້າໜຽວ ເຂົ້າໜຽວຜາປົ່ນເນາະ ເຂົ້າໜຽວເມືອງຫຼວງຕ້ອງແມ່ນເຂົ້າໜຽວຜາປົ່ນ. ຂໍຊິມເມນູນີ້ກ່ອນເດີ ໂຕນີ້ຈະເປັນແບບວ່າ ເມນູເອາະປາແດກເນາະ. ຜັກຊີ ນົວຂະໜາດ ນົວແທ້ນົວວ່າ ໝາກປີ ສຸດຍອດ. ກັບໝາກເຜັດແດງນີ້ ໝາກເຜັດດິບ ເຫັນບໍ່? ຜັກໄຮແຊບໆ ຂົມອ່ອນເນາະ ເອົາແບບນີ້ກິນເລີຍ. ແຊບ. ຂໍຊິມເທື່ອລະເມນູເດີພີ່ນ້ອງເດີ ເຫັນບໍ່? ໝາກປີອ່ອນ ບໍ່ຢາກຂ້າມໄປເມນູອື່ນເລີຍ ເມນູນີ້ແຊບແທ້ແຊບວ່າ. ແຊບສຸດ ນົວແບບ ປົກກະຕິແມ່ຄ້າບໍ່ກິນແປ້ງນົວເນາະ ແຕ່ວ່າອັນນີ້ມັນນົວປາແດກນະ ຕົກໂປ້ເລີຍ. ຊີ້ນໝູເນາະ ຊີ້ນໝູໝັກ ເຫັນບໍ່ ຄວາມແບບວ່າມັນຜ່ອຍຫັ້ນນະ ມັນໝັກໄດ້ທີ່ແລ້ວເຮົາຈຶ່ງມາຈືນເນາະ ບໍ່ຖ້າທຸບເດີນີ້ເດີ. ມັນຈຶ່ງນຸ້ມ ນຸ້ມແລ້ວກໍແບບວ່າ ແຊບຫວານແບບຊີ້ນໝູໃໝ່ນະນີ້ນະ. ກິນເຂົ້າກັນຄັກຂະໜາດ ແຊບ. ໝາກປີ ລູກໆຈະມັກແບບກິນໝູແບບນີ້ ໝັກໝູໃສ່ຖົງໄວ້ເນາະ ຂ້າມຄືນແລ້ວຈືນກໍໄດ້ ມັນແຊບ. ກິນກັບອັນເອາະປາແດກ ຟິນເລີຍ. ມາກິນເຂົ້ານຳກັນເດີ. ມື້ນີ້ພາລູກໄປລອຍນ້ຳລະ ລູກເມື່ອຍລູກນອນເນາະ ແມ່ກໍເລີຍໄດ້ໂອກາດເຮັດຄລິບ. ຊາດ ກິນແກງໜໍ່ໄມ້ເດີ ດຽວຈະໃຫ້ເບິ່ງ ເປັນແບບແຊບ ເບິ່ງແຕ່ສີມັນເນາະ ສີໜໍ່ ໜໍ່ ແລ້ວກະຢານາງ ມັນຈະແບບຫວານ ຫວານກົມກ່ອມ ແຊບຂະໜາດ. ອັນນີ້ຍອດໝາກຟັກອ່ອນເນາະ. ແມ່ຄ້າມັກແບບວ່າອາຫານນະ ອາຫານໃນແຕ່ລະທ້ອງຖິ່ນເນາະ ມັນມີແບບວ່າເອກະລັກ ມີເອກະລັກ ແລ້ວກໍມີສິລະປະໃນໂຕຂອງເພິ່ນເອງ. ແຊບ. ຕົວຢ່າງເນາະ ຕົວຢ່າງ ເອາະປາແດກ ເອາະປາແດກຫຼວງພະບາງ ເພິ່ນມັກໃສ່ໄຂ່ ໃສ່ຊີ້ນໝູນຳ ແລ້ວກໍໃສ່ເຄື່ອງເທດເນາະ ເຄື່ອງເປັນແບບສະໝຸນໄພຫັ້ນນະ ຜັກບວບເອີຍ ຜັກທຽມເອີຍ ໃສ່ຫຼາຍເນາະ ເພາະວ່າໄທເມືອງຫຼວງເພິ່ນບໍ່ມັກກິນປາແດກ ບໍ່ມັກໃສ່ຫຼາຍ ໃສ່ປາແດກໜ້ອຍດຽວ ເອາະປາແດກ ແຕ່ວ່າປາແດກໜ້ອຍດຽວເນາະ. ຄັນຖ້າໄປກິນແບບເອາະປາແດກພາກໃຕ້ນີ້ຈະແບບຈັດເຕັມ ປາແດກແບບຕັກໄປນີ້ມີແຕ່ປາແດກໂລດ ຈະຕ່າງກັນໜ້ອຍໜຶ່ງ ເພາະວ່າລົດຊາດ ແລະກະການກິນ ວິທີການກິນມັນຕ່າງກັນໜ້ອຍໜຶ່ງເນາະ. ດັ່ງນັ້ນແບບໄປກິນຂອງແຂວງໃດກໍຈະແຊບ ເປັນເອກະລັກຂອງແຂວງນັ້ນເນາະ ເບິ່ງຊື່ໆກໍຮູ້ໂລດວ່າແມ່ນຂອງແຂວງໃດເນາະ. ອັນນີ້ຈະເປັນແບບຂອງແຂວງຫຼວງພະບາງ ມັນຈະໜ້າຕາຈະເປັນຈັ່ງຊີ້ເນາະ. ບາງຄົນບໍ່ຮູ້ນີ້ອາດຈະບໍ່ຮູ້ວ່າແມ່ນເອາະປາແດກເນາະ ເພາະວ່າໜ້າຕາມັນບໍ່ຄືເອາະປາແດກເນາະ ມັນຈະຄືແບບຈັ່ງໃດ ເຫັນບໍ່? ມັນຈະແບບ ຄືແບບເອາະຊີ້ນ ເອາະຊີ້ນ ຫຼືວ່າເອາະໄຂ່ເນາະ ແຕ່ວ່າລົດຊາດນີ້ແຊບບໍ່ໃຫ້ເວົ້າເດີ. ແຊບອີ່ຫຼີ. ມັກກິນຜັກໄຮ່. ຜັກໄຮ່ບໍ່ຂົມເນາະ ເພາະວ່າເພິ່ນລວກ ເພິ່ນລວກສອງເທື່ອ. ແຊບ. ຕົວນີ້ ແກງໜໍ່ ແກງໜໍ່ຫຼວງພະບາງ. ແກງໜໍ່ຫຼວງພະບາງຈະແບບວ່າ ເພິ່ນບໍ່ໃສ່ຜັກຂະແຍງເນາະ. ຫຼວງພະບາງເພິ່ນຈະມັກໃສ່ຜັກເນົ່າ ໄທວຽງອາດຈະເອີ້ນວ່າຜັກຂະເນາະ ແຕ່ວ່າເມືອງຫຼວງເພິ່ນເອີ້ນຜັກເນົ່າ. ມັນຈະຫອມຜັກເນົ່າ ບໍ່ໃສ່ຂະແຍງ. ຄັນໄທເມືອງຫຼວງບາງຄົນທີ່ວ່າບໍ່ເຄີຍກິນອາຫານຕ່າງແຂວງເນາະ ໄປເຈີແບບແກງໜໍ່ໄມ້ທີ່ວ່າໃສ່ຜັກຂະແຍງ ເພິ່ນກໍອາດຈະກິນແລ້ວເປັນລົດຊາດແປກໆ ເພາະວ່າເພິ່ນບໍ່ລຶ້ງກິນເນາະ. ແຕ່ວ່າທີ່ຈິງແມ່ຄ້າຊີມມັນແຊບ ແຊບທັງສອງເນາະ. ເພາະວ່າດຽວນີ້ໄທເມືອງຫຼວງກໍເລີ່ມມາກິນຜັກຂະແຍງ ແກງໜໍ່ໄມ້ ບາງຄົນກໍໃສ່ຜັກຂະແຍງປົນນຳ ເປັນຊອດຫັ້ນນະ ໃສ່ຜັກຂະແຍງແດ່ ໃສ່ຜັກເນົ່າແດ່ ກິນທັງສອງອັນເລີຍ. ແຊບ. ມັນຈະແບບ ຈັ່ງໃດວ່າ ກົມກ່ອມເນາະ ລົດຊາດຈະຫວານ ແລ້ວກໍແບບອອກເຄັມໜ້ອຍໜຶ່ງ ແລ້ວກໍມັນ ມັນນັ້ນຈະເປັນແບບ ອາດຈະເປັນເວລາທີ່ມັນໃສ່ເຂົ້າ ມັນຈະບອກ ໃສ່ເຂົ້າໃຫ້ມັນໜຽວຂຶ້ນຫັ້ນນະ ມັນຈະມັນກົມກ່ອມແຊບ ເຫັນບໍ່? ຜັກກໍແບບຂຽວໆ ສົດໆ ແບບນີ້ເລີຍເນາະ. ເອົາສະເຕັກມາແລກກໍບໍ່ຍອມເດີ ຂໍບອກເລີຍ ເອົາສະເຕັກມາແລກກໍບໍ່ຍອມເນາະ. ນີ້ເປັນໝູເນາະ ເນື້ອມັນຈະອ່ອນແບບນີ້ ເຫັນບໍ່? ດຶງອອກມາໄດ້ເລີຍ. ໝູໝັກເນາະນີ້ເນາະ ໝັກເອງ ຈືນເອງ ແມ່ກໍກິນ ລູກກໍກິນ. ຄັນແບບວ່າພີ່ນ້ອງຢາກສົນໃຈໃນສູດເນາະ ຄົວກິນບໍ່ເກັ່ງເດີ ຄົວກິນບໍ່ເກັ່ງ ແຕ່ວ່າພໍຄົວໄດ້. ແຊບຫຼາຍ. ກິນອີກບໍ່ລູກ? ກິນອີກບໍ່ລູກ? ກິນໄປນຳ ປ້ອນລູກໄປນຳເນາະ. ຟີລິບລູກ ລູກຕື່ນແລ້ວ ລູກຕື່ນແລ້ວ ຈະເຂົ້າໄປປ້ອນລູກກັນເດີ. ຢ່າລືມກົດໄລກົດແຊໃຫ້ແມ່ຄ້າແດ່ເນາະ ເພື່ອເປັນກຳລັງໃຈໃນການເຮັດຄລິບ ຊົກພາຊິມອາຫານຫຼວງພະບາງ EP 3 ເນາະ. ກົດໄລຕິດຕາມໃຫ້ແມ່ຄ້າແດ່ເດີ ແມ່ຄ້າຈະໄດ້ມີກຳລັງໃຈ ຊອກເມນູເດັດໆມາໃຫ້ຊີມເນາະ ມາໃຫ້ຊີມນຳກັນ. ຊີ້ນນີ້ຈັ່ງມັນນຸ້ມ ແລ້ວພາສາວ່າ ຜັກຊີນີ້ກັບຫຍັງກໍແຊບ. ແຊບ. ຜັກໄຮ່ກິນຈັ່ງຊີ້ເດີ ໃຜບໍ່ຮູ້ກິນເດີ ຈູດຈັ່ງຊີ້ເລີຍ ມັນຫຼຸດກັນແລ້ວກໍກິນເລີຍ. ບໍ່ຢາກຈາກກັນໄປເລີຍເນາະ ຢາກຢູ່ກິນນຳກັນຈົນຮອດຕອນສຸດທ້າຍ ແຕ່ວ່າຢ້ານລູກຊິໄຫ້ເນາະ ຢ້ານລູກຊິໄຫ້. ລູກບໍ່ສະບາຍ. One teaspoon.